ອັນນີ້ທົດລອງຖ່າຍວິດີໂອຈາກກ້ອງ DJI Pocket 4 ເຮົາຈະມາອັນບັອກກັນເນາະ. ໂຕນີ້ແມ່ນເຮົາກົດສັ່ງຈາກຕົວແທນຈຳໜ່າຍ DJI Thailand. ເຮົາແມ່ນໄດ້ເຄື່ອງລັອດທຳອິດຂອງການກະຈາຍສິນຄ້າຂອງເພິ່ນເນາະ, ກໍຄືລັອດຂອງວັນທີ 22 ເດືອນ 4 ປີ 2026. ເຊິ່ງວ່າເທື່ອແລ້ວນີ້ເນາະ DJI Pocket 3 ຂອງເຮົາກໍແມ່ນສັ່ງຈາກເພິ່ນເຊັ່ນດຽວກັນ. ກຸ້ງນາງໄດ້ມາໃນລາຄາ 18,900 ບາດ, ເຊິ່ງຖືກກ່ອນ DJI Pocket 3 ເນາະ, ຕອນນັ້ນກຸ້ງນາງຊື້ມາແມ່ນ 25,000 ບາດ. ກໍຈະມາພ້ອມກັບກະເປົາໃສ່ກ້ອງແບບເກົ່າເນາະ, ທາງດ້ານໃນເພິ່ນກໍຈະໃຫ້ເປັນຂົນໄມມາສອງອັນ ແລະ ກໍຈະມີເປັນອັນຕິດໄມ ພ້ອມກັບໂຕນີ້ແມ່ນໄມເນາະ, ຈະມີຂະໜາດນ້ອຍລົງຈາກໂຕເກົ່າ. ສິ່ງທີ່ເຮັດໃຫ້ຖືກລົງກໍຄືໂຕນີ້ຈະບໍ່ມີແບັດເຕີຣີເສີມເນາະ, ຈະມີເປັນຂາກ້ອງ ແລະ ກໍໂຕຕໍ່ເພີ່ມມາກໍຄືໄຟຫົວກ້ອງ ແລະ ອີກໜຶ່ງອັນທີ່ປ່ຽນແປງກໍຄືເຄສຂອງກ້ອງເນາະ. ໂຕນີ້ແມ່ນຈະບໍ່ມີເຄສແບບຍາວໆຊຸກກ້ອງແລ້ວ, ແຕ່ວ່າຈະມີໂຕລັອກໂຕນີ້ແທນ. ຄືທຳອິດເອົາມາຫັ້ນນະ ແກະບໍ່ເປັນ, ຫາວິທີເອົາອອກຢູ່ເນາະ, ແບບງັດຊ້າຍງັດຂວາບໍ່ ຫຼື ຈັ່ງໃດ. ທີ່ຈິງແລ້ວແມ່ນດຶງອອກທາງຂ້າງ ກໍຄືສາມາດທີ່ຈະເປີດແກມໂບກ້ອງໄດ້ເລີຍ. ອັນນີ້ກໍເປັນຂໍ້ດີອັນໜຶ່ງເນາະ, ມັນຈະລັອກກ້ອງ ແລ້ວກໍແກມໂບເຮົາແບບບໍ່ປິ່ນໄປປິ່ນມາເວລາທີ່ເຮົາບໍ່ໄດ້ໃຊ້ງານ. ແລ້ວເພິ່ນກໍໃຫ້ກະເປົາເພີ່ມມາໜຶ່ງໜ່ວຍ, ເປັນກະເປົາໜ່ວຍນ້ອຍເນາະ, ເພື່ອແບບຖືແຕ່ກ້ອງໄປຊີ້ນະ, ບໍ່ຢາກຖືກະເປົາໃຫຍ່ໄປ. ແລະ ຮອບນີ້ສາຍສາກກ້ອງກັບສາຍສາກໄມແມ່ນແຍກກັນ, ແລ້ວກໍຈະມີສາຍຫ້ອຍແຂນຄືເກົ່າ. ອັນນີ້ກໍຈະເປັນໂຕກ້ອງເນາະ, ດຽວເຮົາຈະມາປະກອບກັນໃຫ້ເບິ່ງ. ໂຕນີ້ຮູ້ສຶກວ່າຕັ້ງຖ່າຍແລ້ວມັນຢາກຕ່ຳເນາະ, ໂຕເກົ່ານີ້ນະ ເຮົາຕໍ່ກັນກັບແບັດເຕີຣີເສີມ ແລ້ວຂາຕັ້ງກ້ອງຄືອົງສາພໍດີ ໜ້າເປະເລີຍ, ແບບມຸມກຳລັງດີ. ດຽວລອງຖ່າຍໃຫ້ເບິ່ງ. ໂໝດຖ່າຍປົກກະຕິ, ແຕ່ວ່າເຮົາຖ່າຍຢູ່ໃນຫ້ອງນອນ ຕອນແສງໜ້ອຍ ແລ້ວກະເປັນຕອນກາງຄືນ. ອາບນ້ຳທາຄຣີມແລ້ວ ໂຊຄວາມເງົາຂອງຜິວ. ແສງຄືທຸກຢ່າງໄດ້. ສຽງໄມ ໃຊ້ຈາກໄມ ໂຕໄມ ຂະໜາດມັນຈະນ້ອຍລົງເນາະ, ແລ້ວເຂົາເຈົ້າກໍຈະໃຫ້ອັນນີ້ນີ້ນະ ຂົນປຸຍໆນີ້ນະ ມາສອງແບບ, ກໍຄືຈະມີແບບຂາວດຳແບບນີ້ ແລ້ວກໍຈະມີອີກແບບໜຶ່ງແມ່ນເປັນສີດຳເລີຍ, ກໍຈະເປັນປະມານນີ້. ຮູ້ສຶກວ່າມັນຈະຈັບໜ້າ ແທັກໜ້າໄວກວ່າໂຕເກົ່າ. ມີຟັງຊັນສັ່ງການດ້ວຍມືເນາະ, ບໍ່ວ່າຈະເປັນແທັກກິ້ງໜ້າ ຫຼືວ່າເປັນຖ່າຍຮູບຖ່າຍວິດີໂອດ້ວຍການຍົກສອງນິ້ວ, ແລ້ວກໍມີຟິວເຕີມາເພີ່ມໃຫ້. ສ່ວນອັນນີ້ແມ່ນຖ່າຍເປັນແສງປົກກະຕິ, ບໍ່ໄດ້ເພີ່ມຄວາມສະຫວ່າງແຕ່ໃດໆເນາະ, ກໍຄືເປັນຢູ່ 00 ແລ້ວດຽວເຮົາຊິລອງເພີ່ມຂຶ້ນເບິ່ງ 1.7. ອັນນີ້ເປັນແສງສະຫວ່າງຈາກກ້ອງປົກກະຕິ ໂດຍທີ່ບໍ່ໄດ້ໃຊ້ໄຟເສີມຫົວກ້ອງ. ກໍຈະເປັນປະມານນີ້ ເປັນໄຟຫ້ອງນອນ. ຮູ້ສຶກວ່າໂຕນີ້ມັນຈະເປັນແບບງານຜິວທຳມະຊາດຫຼາຍຂຶ້ນ. ຈາກໂຕເກົ່າຫັ້ນນະ ເຮົາຈະເຫັນເຖິງຄວາມແບບ ມັນຊິເມີນໄປເລີຍເນາະ, ມັນຈະເປັນງານຜິວແບບເມີນໆ ແບບບິວຕີ້ຈ໋າ 100%, ແຕ່ວ່າໂຕນີ້ຈະໃຫ້ຄວາມທຳມະຊາດຫຼາຍຂຶ້ນ. ແລ້ວຮູ້ສຶກວ່າແສງກາງຄືນ ຫ້ອງກາງຄືນ 1.7 ກະດູດີຂຶ້ນ. ຫຼືເຮົາຄິດໄປເອງ ເຮົາເຮີຂອງໃໝ່. ສະຫຼຸບແລ້ວສ່ວນໂຕຄິດວ່າມາໃໝ່ກໍຈະຕ້ອງດີກວ່າໂຕເກົ່າແນ່ນອນເນາະ, ແລ້ວກໍມີຟັງຊັນອີກຫຼາຍໆອັນທີ່ວ່າອັບເດດ ອັບເກຣດມາ ທີ່ເຮົາຍັງບໍ່ໄດ້ເວົ້າຫາເທື່ອ, ດຽວຕ້ອງໄປລອງໃຊ້ກ່ອນ. ແຕ່ວ່າຜູ້ໃດທີ່ວ່າໃຊ້ລຸ້ນ 3 ຢູ່ຫັ້ນນະ ກໍດີ ກໍຍັງຄັກຢູ່ເດ້, ເພາະວ່າກຸ້ງນາງເອງກໍໃຊ້ລຸ້ນ 3 ມາ ກໍຄືຖືກໃຈແຮງ, ແຕ່ວ່າອັນນີ້ຢາກປ່ຽນໃໝ່ຍ້ອນຄວາມຕື່ນເຕັ້ນອີ່ຫຍັງຂອງເຮົາຊື່ໆເນາະ. ແຕ່ຄັນຜູ້ໃດຍັງບໍ່ໄດ້ໃຊ້ລຸ້ນ 3 ລຸ້ນຫຍັງເທື່ອຫັ້ນນະ ຂ້າມມາລຸ້ນ 4 ໄດ້ເລີຍ. ອັນນີ້ເຊຍ ກໍຄືເຮົາໃຊ້ມາແລ້ວຖືກໃຈ ເໝາະກັບແບບການຖ່າຍວິດີໂອ.